ສະບາຍດີເນາະ, ຂ້າພະເຈົ້າຊື່ທ້າວ ສິລິພອນ ສີວັນຄຳ ຮຽນຢູ່ຄະນະສຶກສາສາດ ຄູຄະນິດສາດປີ 4 ເນາະ. ມື້ນີ້ເນາະ ຊິມາສອນເຕັ້ນສອງທ່າເນາະ, ທ່າທຳອິດແມ່ນທ່າແຈັກແຮມເມີເນາະ ແລະ ທ່າທີສອງແມ່ນທ່າວິນມິວເນາະ. ແລ້ວມາສອນທ່າແຈັກແຮມເມີກ່ອນ ມັນຊິເປັນຈັ່ງໃດເນາະ, ເຮົາມາເບິ່ງຕົວຢ່າງກ່ອນວ່າມັນຊິເປັນຈັ່ງໃດ. ທຳອິດເນາະ ມືເຮົາຄ້ຳຢູ່ພື້ນແລ້ວແຂນສອກເຮົາເນາະ, ເບິ່ງແຂນສອກກ່ອນ ບໍລິເວນເນາະ, ຄ້ຳໃສ່ໜ້າທ້ອງເບື້ອງຂວາເນາະ. ຄ້ຳໃສ່ບໍລິເວນເບື້ອງຂວາ ແລ້ວມືເບື້ອງນີ້ຈັບຄຶງໄວ້. ທຳອິດເນາະ ຍັງຄຶງໄວ້ກ່ອນ ແລ້ວຄ່ອຍປ່ອຍມື. ຄ່ອຍປ່ອຍມື. ຈາກນັ້ນເນາະ ຈາກນັ້ນເຮົາມາຮຽນໝູນ. ຮຽນໝູນຈາກເຮົາທີ່ຄຶງໄດ້ເນາະ, ໂຕເຮົາເບົາແລ້ວຄຶງໄດ້ ສອງມື ຮຽນສອງມືໝູນ, ໝູນແລ້ວໂດດໄປນຳເນາະ, ໝູນແລ້ວໂດດໄປນຳ. ໝູນແລ້ວໂດດໄປນຳເນາະ. ເຮົາເຮັດຈັ່ງຊີ້ໄປຈົນລຶ້ງເນາະ, ຈົນລຶ້ງ ແລ້ວລອງເຮັດໄວໆເບິ່ງເນາະ. ເຮົາລຶ້ງແລ້ວລອງເຮັດໄປໄວໆເບິ່ງ. ເນາະ ເຮົາຮຽນມາໄວໆແລ້ວ ແລ້ວເຮົາລອງ ບາດນີ້ເຮົາມາປ່ອຍມືເນາະ, ຮຽນປ່ອຍມື ໂດດເທື່ອລະບາດເລີຍ, ຮຽນປ່ອຍມື ຮຽນປ່ອຍມືອອກເນາະ. ຄ່ອຍໆປ່ອຍມືອອກ ຮຽນໃຫ້ມັນຄຶງໃຫ້ໄດ້ເນາະ, ປ່ອຍມືອອກ. ເຮົາຄ່ອຍໆປ່ອຍມືອອກວ່າ ເຮົາຊິຄຶງໄດ້ບໍ່ເນາະ, ໃຫ້ມັນຈ້ຳ ໂດດຈ້ຳປັບ ມາຄ້ຳໃຫ້ມັນຢູ່ບ່ອນເກົ່າໃຫ້ໄດ້ເນາະ. ວິດີໂອຕົວນີ້ກະສອນໝົດພຽງເທົ່ານີ້ເນາະ, ຂອບໃຈ. ເນາະ ຫຼືວ່າທ່າວິນມິວເນາະ ເປັນຈັ່ງໃດ ມາເບິ່ງຕົວຢ່າງເນາະ. ທຳອິດເນາະ ທຳອິດເຮົາຄ້ຳມືຄືທ່າທຳອິດເນາະ, ທ່າແຈັກແຮມເມີເນາະ. ອັນນີ້ກໍຄ້ຳມືຄືກັນ ສ່ວນນີ້ຄືກັນເນາະ, ແຕ່ວ່າແຂນເບື້ອງນີ້ເນາະ ຊິບໍ່ແມ່ນໄປແກງຊີ້ເນາະ, ເຮົາຊິເລື່ອນລົງຈັ່ງຊີ້. ເຮົາຊິເລື່ອນລົງເນາະ, ເຮົາຊິເລື່ອນລົງຊີ້ ແລ້ວຂາເຮົາຊິເຕະຂຶ້ນເນາະ, ຂາເຮົາເບື້ອງຂວາເນາະ ເຕະຂຶ້ນເທິງ ເຕະລົງລຸ່ມເນາະ. ຂາເບື້ອງຂວາເຕະລົງລຸ່ມ ຢູ່ຊີ້ເນາະ. ຄືນເນາະ ອີກເທື່ອໜຶ່ງເນາະ, ຂາເຮົາເຕະຂຶ້ນ ແລ້ວໃຫ້ກັບມາຮັບຄືເກົ່າ ທ່າທຳອິດເນາະ. ເນາະ ແລະອີກເທື່ອໜຶ່ງເນາະ, ມາລອງເບິ່ງເນາະ. ເຮົາມາເບິ່ງທ່າຊ້າໆນຳກັນເນາະ ວ່າຊິເປັນຈັ່ງໃດເນາະ. ຂາເຮົາ ແລ້ວຂາຂອງເຮົາເນາະ ສອງຂາເນາະ ຊິຢຽດ ແລ້ວປາຍຕີນເຮົາລັອກໄວ້ເນາະ, ຕີນລັອກໄວ້ ຂາຊິຢຽດຢູ່ຊີ້ເນາະ. ເພື່ອໃຫ້ມັນງາມເນາະ. ແລ້ວທ່ານີ້ກະໝົດພຽງສ່ຳນີ້ເນາະ. ສອນທີ່ຜ່ານມານີ້ເນາະ ກໍຈົບພຽງເທົ່ານີ້. ຂ້າພະເຈົ້າຫວັງວ່າຄລິບຕົວນີ້ເນາະ ຄົງຊິເປັນປະໂຫຍດບໍ່ຫຼາຍກໍໜ້ອຍເນາະ ສຳລັບໄວລຸ້ນ ຫຼື ຄົນທົ່ວໄປທີ່ມັກ ແລະ ຮັກໃນການເຕັ້ນເນາະ, ຄົງຊິເອົາໄປນຳໃຊ້ໃນການເຕັ້ນເນາະ ໃນການແຂ່ງຂັນຕ່າງໆໄດ້ເນາະ. ຂໍຂອບໃຈເນາະ, ໝົດພຽງເທົ່ານີ້.